ສະບາຍດີພີ່ນ້ອງ ແລະ FC ທຸກໆທ່ານ ຊາວພາກໃຕ້ ຊາວລາວໃຕ້ເນາະ ມີເຮ ເນື່ອງຈາກວ່າກອງປະຊຸມລັດຖະບານປະຈຳເດືອນ 1 2026 ຫັ້ນເນາະ ໄດ້ຮັບຮອງເອົາແຜນພັດທະນາເສັ້ນທາງລົດໄຟ ຈາກນະຄອນຫຼວງວຽງຈັນລົງໄປຫາແຂວງຈຳປາສັກເນາະ. ເພາະວ່າແຂວງຈຳປາສັກເນາະ ໄດ້ກຳນົດເອົາເມືອງຊະນະສົມບູນເນາະ ເມືອງຊະນະສົມບູນ ເປັນເຂດທີ່ຈະພັດທະນາສະຖານີລົດໄຟເນາະ ສະຖານີລົດໄຟ ເຊິ່ງເລີ່ມຈາກນະຄອນຫຼວງວຽງຈັນໄປຫາແຂວງຈຳປາສັກເນາະ ຖືວ່າເນື້ອທີ່ໃນການພັດທະນາສະຖານີ ຫຼືວ່າຈຸດສິ້ນສຸດສະຖານີລົດໄຟຫັ້ນເນາະ ຖືວ່າຫຼາຍກວ່າ 100 ເຮັກຕາເນາະ 100 ເຮັກຕາ. ເຊິ່ງໃນຄລິບນີ້ເນາະ ໝາຍຄວາມວ່າໃນໂອກາດການເຂົ້າຮ່ວມກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປະຈຳປີ 2025 ລະຫວ່າງວັນທີ 12 ຫາ 13 ມັງກອນ 2026 ນີ້ເນາະ ທ່ານ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກເນາະ ໄດ້ໃຫ້ສຳພາດຕໍ່ສື່ມວນຊົນກ່ຽວກັບການຮອງຮັບແຜນການພັດທະນາລົດໄຟເນາະ ຈາກນະຄອນຫຼວງວຽງຈັນໄປຫາແຂວງຈຳປາສັກເນາະ ໝາຍຄວາມວ່າທາງແຂວງເນາະ ທາງແຂວງຈຳປາສັກຫັ້ນແຫຼະ ໄດ້ກຳນົດເອົາ ຖືວ່າເຂດເມືອງຊະນະສົມບູນເນາະ ເປັນເມືອງທີ່ຈະຮອງຮັບການພັດທະນາເສັ້ນທາງລົດໄຟ ເຊິ່ງວ່າທາງແຂວງຫັ້ນເນາະ ໄດ້ຂຽນແຜນ ແລະ ປັດຈຸບັນນີ້ເນາະ ໄດ້ບັນຈຸເຂົ້າໃນແຜນພັດທະນາເປັນທີ່ຮຽບຮ້ອຍແລ້ວເນາະ ຖືວ່າຂຽນແຜນໄວ້ເພື່ອສ້າງແຮງການດຶງດູດ ຫຼືວ່າຮຽກການລົງທຶນເນາະ ຂອງນັກລົງທຶນໃຫ້ມາລົງທຶນຕໍ່ກັບເສັ້ນທາງດັ່ງກ່າວຫັ້ນເນາະ ເສັ້ນທາງດັ່ງກ່າວຫັ້ນ ໂດຍສະເພາະເນາະ ເສັ້ນທາງຫັ້ນເນາະ ຖືວ່າແມ່ນເປັນຈຸດສະຖານີ ສ້າງສະຖານີປ່ຽນ ເຂົາເອີ້ນວ່າປ່ຽນຖ່າຍ ຫຼືວ່າຄ່ຽນຖ່າຍສິນຄ້າເນາະ ຄ່ຽນຖ່າຍສິນຄ້າເພື່ອຮອງຮັບ ແລະ ເສີມທ່າແຮງເສດຖະກິດພາກໃຕ້ ທາງພາກໃຕ້ຕື່ມເນາະ ກຳນົດເມືອງຊະນະສົມບູນເນາະ ຖືວ່າໄດ້ສະຫງວນເນື້ອທີ່ ພື້ນທີ່ໃນການກໍ່ສ້າງເນາະ ຈຸດປ່ຽນຖ່າຍ ຫຼື ຈຸດຄ່ຽນຖ່າຍສິນຄ້າ ເອີ້ນວ່າຫຼາຍກວ່າ 100 ເຮັກຕາເນາະ ທີ່ວ່າທ່ານ ສຸກສະຫວັນ ວິໄລວົງ ໃຫ້ສຳພາດຕໍ່ສື່ເນາະ ໃນໂອກາດເຂົ້າຮ່ວມກອງປະຊຸມເປີດກວ້າງຂອງລັດຖະບານຫັ້ນເນາະ. ນອກຈາກນັ້ນ ທ່ານຍັງກ່າວວ່າ ເມືອງຊະນະສົມບູນ ຖືວ່າເປັນເມືອງດ່ານໜ້າຂອງແຂວງຈຳປາສັກ ແລະ ມີຊາຍແດນຕິດກັບແຂວງສາລະວັນເນາະ ເຊິ່ງເປັນທຳເລທີ່ມີຄວາມເໝາະສົມທາງດ້ານພູມສາດ ແລະ ການເຊື່ອມໂຍງເສັ້ນທາງຄົມມະນາຄົມຕ່າງໆເນາະ. ນອກຈາກນີ້ເນາະ ຖືວ່າຈະເປັນ ມີຜົນປະໂຫຍດດ້ານການຂົນສົ່ງສິນຄ້າແລ້ວ ເສັ້ນທາງລົດໄຟຍັງຈະຊ່ວຍເສີມສ້າງການເດີນທາງຂອງປະຊາຊົນ ຂອງນັກທ່ອງທ່ຽວນີ້ ໃນການທ່ອງທ່ຽວເນາະ. ໄລຍະຜ່ານມາເຫັນວ່າຈຳນວນນັກທ່ອງທ່ຽວທີ່ນຳໃຊ້ເສັ້ນທາງລົດໄຟເນາະ ທາງພາກເໜືອຫັ້ນນະ ຖືວ່າມີແນວໂນ້ມເພີ່ມຂຶ້ນຢ່າງຕໍ່ເນື່ອງ ມີແນວໂນ້ມເພີ່ມຂຶ້ນຢ່າງຕໍ່ເນື່ອງເນາະ. ຖ້າຫາກວ່າເສັ້ນທາງລົດໄຟຫັ້ນນະເນາະ ຈາກນະຄອນຫຼວງວຽງຈັນໄປສູ່ພາກໃຕ້ ຫຼື ໄປສູ່ແຂວງຈຳປາສັກຫັ້ນສຳເລັດຫັ້ນເນາະ ຖືວ່າຈະເຮັດໃຫ້ບັນຍາກາດໃນການທ່ອງທ່ຽວໃນແຂວງຈຳປາສັກ ຖືວ່າຄຶກຄື້ນເນາະ ຄຶກຄື້ນຫຼາຍຄົນຂຶ້ນຫັ້ນເນາະ. ອັນນີ້ແຫຼະຖືວ່າເປັນແຜນຮອງຮັບຂອງລັດຖະບານເນາະ ຂອງລັດຖະບານໃນກອງປະຊຸມເປີດກວ້າງໃນປີ 2026 ຫັ້ນເນາະ ໝາຍຄວາມວ່າເປັນການກຳນົດແລວເສດຖະກິດໃໝ່ ຫຼືວ່າເສັ້ນທາງລົດໄຟເນາະ ຈາກເໜືອສູ່ໃຕ້ເນາະ. ໄລຍະທີໜຶ່ງ ຖືວ່າຈາກຊາຍແດນຈີນຫານະຄອນຫຼວງວຽງຈັນສຳເລັດແລ້ວເນາະ ແລ້ວກະຈາກນະຄອນຫຼວງວຽງຈັນລົງໄປສູ່ທາງໃຕ້ ແລ້ວກະອອກໄປສູ່ຫວຽດນາມເນາະ. ຖືວ່າທາງລັດຖະບານເຮົາກໍໄດ້ທຸ່ມເທທຶນຮອນ ແລ້ວກະກຳນົດຮັບຮອງເອົາແຜນການກໍ່ສ້າງ ຄືດັ່ງທີ່ທາງປະທານຄະນະກຳມະການປົກຄອງແຂວງຈຳປາສັກໄດ້ໃຫ້ສຳພາດຕໍ່ສື່ໃນໂອກາດເຂົ້າຮ່ວມໄລຍະຜ່ານມາຫັ້ນເນາະ. ແນວໃດກໍເປັນກຳລັງໃຈໃຫ້ຊາວພາກໃຕ້ເຮົາເນາະ ສູ້ໆ ເພື່ອຄວາມຫວັງໃໝ່ເນາະ ໂອກາດໃໝ່ ຖືວ່າຈະເຫັນປະເທດຊາດໄດ້ພັດທະນາໄປໃນທາງທີ່ດີຂຶ້ນເນາະ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ ຂໍຂອບໃຈ.